ສຳບາຍດີທຸກຄົນທີ່ກຳລັງຕິດຕາມຮັບຊົມໃນຊ່ອງອາຄານ້ອຍຢູ່ນະຕອນນີ້ເນາະ. ວັນນີ້ເຮົາຂຶ້ນມາບົນພູເຂົາ, ພູເຂົາສູງເນາະ, ແຕ່ວ່າຈະເປັນພູພຽງ. ຈຸດປະສົງໃນການມາມື້ນີ້ກໍຄືເຮົາມາຫາຍິງນົກເນາະ, ນົກປະເພດນ້ອຍໆ ມັນກິນຜົນລະໄມ້ ຫຼືວ່າເກສອນດຳນີ້ເນາະ, ດູດເອົາເກສອນດຳນີ້ ມັນຈະຫາຍິງໄດ້ງ່າຍ. ຊ່ວງນີ້ເປັນຊ່ວງລະດູໜາວເນາະ, ເດືອນທັນວາແລ້ວ, ຢູ່ປ່າຢູ່ດອຍແບບນີ້ມັນໜາວ ປະມານ 18 17 ອົງສາ. ບັນຍາກາດກຳລັງດີ, ຫານອນຕື່ນແລ້ວກໍມາເລີຍ. ຢ່າມາຄົນດຽວນີ້. ການເປັນອັນຟຣີແລນເນາະ, ການທຳງານອິດສະຫຼະນະ ມັນດີ ມີຂໍ້ດີແລ້ວກໍຂໍ້ເສຍ. ຂໍ້ດີຂອງມັນກໍຄືເຮົາມີເວລາໃຫ້ກັບຕົວເອງ, ຢູ່ກັບຕົວເອງເນາະ. ເມື່ອເຮົາມີເວລາຢູ່ກັບຕົວເອງ, ເຮົາກໍຈະເຂົ້າໃຈວ່າເຮົາຕ້ອງການແມ່ນຫຍັງຫັ້ນນະ. ມັນເປັນຂໍ້ດີໜ້ອຍໜຶ່ງ, ຢາກໄປໃສກໍໄດ້ ຖ້າແນມແຕ່ມີເງິນ. ແຕ່ວ່າຂໍ້ເສຍຂອງມັນກໍຄືມີຄືກັນ, ກໍຄືເຮົາບໍ່ຄ່ອຍມີເງິນຈ່າຍປານໃດ, ບໍ່ມີເງິນຈ່າຍ ແລ້ວກໍ ແຕ່ວ່າການຄ່າໃຊ້ຈ່າຍຢູ່ບ້ານນອກກໍບໍ່ຄ່ອຍມີປານໃດເນາະ. ສ່ວນຫຼາຍກໍຊື້ແນວຈຳເປັນ ກໍຄືສິ່ງທີ່ເຮົາເຮັດບໍ່ໄດ້ເນາະ, ເຊັ່ນວ່າສະບູບໍນີ້, ເກືອແປ້ງນົວ ຢ່າງນີ້ນະ, ປະມານນີ້. ເຫຼືອນັ້ນກໍບໍ່ຄ່ອຍໄດ້ຊື້ເນາະ, ແຕ່ວ່າເຄື່ອງນຸ່ງຢ່າງແບບນີ້ກໍໄດ້ຊື້ ເພາະວ່າເຮົາເຮັດເອງບໍ່ໄດ້ເນາະ. ປະມານນີ້ແຫຼະ. ແນ່ ບັນຍາກາດຮອບໆ ເປັນພູພຽງ ເປັນພູພຽງເນາະ. ມາຄົນດຽວຕາມເຄີຍມື້ນີ້ກະຊິມາຫາຍິງນົກມາປີ້ງກິນບົນພູເຂົາແບບນີ້, ບັນຍາກາດໜາວໆ ມີໝອກເນາະ, ມັນເໝາະສ່ຳໃດ ສຸດຍອດເລີຍແຫຼະ. ຄືຢາກແນະນຳແບບນີ້ເນາະ, ການໃຊ້ຊີວິດນີ້ມັນບໍ່ມີຖືກບໍ່ມີຜິດເນາະ. ລອງຖາມຕົວເອງກ່ອນວ່າເຮົາມັກແບບໃດ, ເຮົາມັກໄລຟ໌ສະໄຕແບບໃດນະ, ກໍເລີຍໃຊ້ໄປຕາມນັ້ນເນາະ. ບໍ່ຕ້ອງໄປຮຽນແບບໃຜ, ເປັນຕົວຂອງເຮົາດີທີ່ສຸດເນາະ. ປະມານນີ້ແຫຼະ, ມື້ນີ້ເຮົາຊິບໍ່ຟອຍຫຼາຍ, ຊິເບິ່ງບັນຍາກາດອ້ອມໆໄປ. ແນ່ ຈີດ ເປັນຫວັດ ເປັນຫວັດ ຫາຍໃຈທາງປາກເອົາຕອນນີ້. ຜົມກໍຈະຫຍຸ້ງໆໜ້ອຍໜຶ່ງ. ໂອເຄ ຄືແນະນຳໄປຫັ້ນແຫຼະ, ການໃຊ້ຊີວິດ ເຮົາມັກແບບໃດກໍໃຊ້ແບບນັ້ນເນາະ, ບໍ່ຕ້ອງໄປຮຽນແບບໃຜ ງ່າຍໆ. ການໃຊ້ຊີວິດແບບນີ້ເນາະ, ສິ່ງທີ່ຂ້ອຍມັກທີ່ສຸດກໍຄືເຮົາບໍ່ໄດ້ກັງວົນວ່າ ຊິຮອດອັນເສົາວັນຈັນແລ້ວຫັ້ນນະ. ເປັນ ໂອ້ຍ ຊິເວົ້າຈັ່ງໃດວະ, ບໍ່ມັກແຮງເນາະ ການເຮັດວຽກໃນລະບົບເນາະ, ມັກແບບນີ້ແຫຼະ ຊີວິດອິດສະຫຼະ. ແນ່ ບໍ່ໄດ້ຄິດມີຫຍັງຫຼາຍ, ຊອກກິນໄປຕາມທຳມະຊາດເນາະ. ໂອເຄ ປະມານນີ້ແຫຼະ, ຊິບໍ່ຟອຍຫຼາຍເນາະ, ດຽວພົບກັນ ຕິດຕາມຕໍ່ໆໄປ. ມັນຄືງົວແດງ. ໂອ້ຍ ງົວກະທິງ, ມັນຄືງົວກະທິງທຸກຄົນ. ໂອ້ ສອງໂຕ ສອງໂຕ ສອງໂຕ. ມັນຄືງົວກະທິງເນາະທຸກຄົນເນາະ. ມັນຄືງົວກະທິງ, ງົວກະທິງປະເພດນີ້ມັນບໍ່ດຸເນາະ. ຕອນນີ້ເຮົາຂຶ້ນມາພູເນາະ, ເປັນແຕ່ຕົ້ນໄມ້ໃຫຍ່ໆໝົດນະ. ຟັງສຽງນົກສຽງໜູເນາະ ມີຄວາມສຸກດີ, ບວກກັບສາຍລົມທີ່ພັດມາວິວໆ. ນີ້ ຢູ່ພູ ຢູ່ພູ. ເອົາລະທຸກຄົນ ຕອນນີ້ເຮົາຊິຈີ່ນົກກິນເນາະ ກິນເຂົ້າທ່ຽງແນ່ ໄດ້ປະມານ16 ໂຕເນາະ ແຕ່ວ່າເຮົາຊິຈີ່ສາມໂຕນັ້ນກິນ. ນີ້ ຄືຕ້ອງບອກວ່າຕອນນີ້ເຮົາບໍ່ໄດ້ຢູ່ບ່ອນມີນ້ຳເນາະ ເພາະສະນັ້ນເຮົາຊິຈີ່ເອົາ ຊິເຜົາເອົາເລີຍ. ຫຼັງຈາກທີ່ເຮົາເຜົາສຸກແລ້ວກໍເຮົາຊິຫຼົກຂົນມັນອອກແລ້ວກິນໄດ້ ເພາະວ່ານົກເປັນຫຍັງມັນສະອາດດີເນາະ. ໂອເຄ ໄປເລີຍ ເຮົາດັງໄຟປ່າແລ້ວ. ນີ້ ພຸ້ນ ດັງໄຟຖ້າແລ້ວ. ເອົາລະທຸກຄົນ ຕອນນີ້ເຮົາຊິຈີ່ນົກສາມໂຕນີ້ກິນເນາະ. ນີ້ ວິທີການຈີ່ງ່າຍໆກໍຄືເຜົາເລີຍ ບໍ່ຕ້ອງຫຼົກຂົນມັນເນາະ ຊິເຜົາໃຫ້ມັນສຸກໆ ແລ້ວກະ ຫຼັງຈາກນັ້ນເຮົາກໍອະນາໄມມັນ ແລ້ວກໍກິນໄດ້ເລີຍ ເພາະວ່າປະເພດນົກແມ່ນຫຍັງເນາະ ເປັນສັດປ່າ ມັນສະອາດດີຢູ່ແລ້ວເນາະ. ໂອເຄ ເຮົາຊິບໍ່ຝອຍຫຼາຍ. ຕອນນີ້ນົກມັນຢູ່ໃຕ້ກອງໄຟນີ້ເນາະ ກຳລັງເຜົາມັນຢູ່. ເຮົາຈະໃຊ້ເວລາເຜົາປະມານ15 ນາທີ ຈຶ່ງເອົາອອກເນາະ. ເອົາອອກແລ້ວກໍອະນາໄມມັນ ແລ້ວກໍກິນໄດ້ເລີຍ. ນີ້ ຖ້າມັນຕໍ່ໄປປະມານ15 ນາທີ ຈຶ່ງກິນໄດ້. ເອົາລະທຸກຄົນ ຕອນນີ້ມັນໃກ້ຈະສຸກແລ້ວເນາະ. ຕອນນີ້ເຮົາຕ້ອງກຽມອັນບ່ອນກິນເຂົ້າໄວ້ເນາະ. ເຮົາຊິຕັດໃບໄມ້ນີ້ມາຮອງນີ້ໄວ້ ເພື່ອກຽມກິນເຂົ້າເນາະ. ໂອເຄ. ໂອເຄທຸກຄົນ ຕອນນີ້ເຮົາກໍໃຊ້ເວລາຈີ່ມັນປະມານ15 ນາທີແລ້ວເນາະ. ຄາດວ່າມັນຈະສຸກແລ້ວ. ໂອເຄ ຕອນນີ້ເຮົາຊິເອົາມັນອອກ ແລ້ວກໍອະນາໄມມັນ. ນີ້ທຸກຄົນ ໂອ້ຍ ໂຕນີ້ຍັງບໍ່ສຸກເນາະ ໂຕນີ້ຍັງບໍ່ສຸກ ເຮົາຊິຈີ່ມັນອີກ. ນີ້ ຫຼັງຈາກເຮົາເຜົາແລ້ວ ໜ້າຕາມັນຈະເປັນແບບນີ້ເນາະ ແລ້ວກໍອະນາໄມມັນ ຈຶ່ງກິນໄດ້. ນີ້ທຸກຄົນຄັບ ຫຼັງຈາກທີ່ເຮົາທຳຄວາມສະອາດມັນແລ້ວເນາະ ໄດ້ໜ້າຕາແບບນີ້ ນົກນ້ອຍໆສາມໂຕ ແຕ່ຕອນນີ້ເຮົາກິນໄດ້ແລ້ວເນາະ. ໂອເຄ ກິນເຂົ້າ ນີ້ເຮົາຊິກິນເຂົ້າເນາະ ນົກສາມໂຕ ແລ້ວກໍເຂົ້າໜຽວ ມັນຊິບໍ່ຫຼາຍເນາະ ແຕ່ວ່າສາມາດເຮັດໃຫ້ຂ້ອຍມີຊີວິດຕໍ່ໄປໄດ້ເນາະ. ໂອເຄ ມາທຸກຄົນ ຜູ້ໃດຊິກິນກໍມາກິນນຳ. ກິນເຂົ້າຢູ່ປ່າ ກິນເປັນຫຍັງກໍແຊບໝົດ ກິນເຂົ້າຈ້ຳແຈ່ວກໍແຊບ. ນີ້ ມີແຈ່ວ ມີກະປິ. ນີ້ທຸກຄົນ ຊີ້ນນົກ. ແນ່ ຊິທົດລອງຊີມກ່ອນເນາະ. ທຸກຄົນ ສຸດຍອດ. ແຂນຄໍແສບໂພດ. ໂອເຄ ຕອນນີ້ເຮົາຊິບໍ່ຟອຍຫຼາຍເນາະ ເຮົາຊິນັ່ງພັກຜ່ອນພີ້ໜ້ອຍໜຶ່ງ ແລ້ວກະຊິໄປຊອກຍິງນົກຍິງໜູມີຫຍັງຕໍ່ ເພື່ອເອົາໄປຝາກພໍ່ແມ່ ເອົາໄປຝາກຄົນທີ່ບ້ານເນາະ. ຢາບຳລຸງປອດ. ບໍ່ແນະນຳໃຫ້ໃຜໃສ່ໂຕນີ້ເນາະ ບໍ່ດີ. ສຳລັບຄລິບນີ້ກະຄືຊິມີປະມານນີ້ແຫຼະເນາະ ແຕ່ວ່າກ່ອນຊິໄປກໍຢາກເວົ້ານິດໜຶ່ງ ຄືເລື່ອງການໃຊ້ຊີວິດນະ ມັນບໍ່ມີຖືກບໍ່ມີຜິດນະ ເຮົາມັກແບບໃດກໍໃຊ້ໄປແບບນັ້ນ. ສິ່ງສຳຄັນທີ່ສຸດແມ່ນຖາມໃຈຕົວເອງກ່ອນ ຕົວເຮົາຮູ້ດີທີ່ສຸດວ່າເຮົາມັກແບບໃດນະເນາະ ກໍເລີຍໃຊ້ໄປຕາມນັ້ນດີກວ່າ ຖາມໃຈຕົວເອງ. ແລະສຳລັບຄົນໄກບ້ານເນາະ ຄົນບ້ານນອກບ້ານນາຄືເຮົານີ້ ເຂົ້າໄປເຮັດວຽກເຮັດງານຢູ່ໃນເມືອງຊີ້ນະ ບໍ່ໄດ້ກັບບ້ານດົນໆ ກໍຢ່າລືມກັບໄປຢາມພໍ່ແມ່. ເຄີຍເປັນບໍ່ ຄວາມຮູ້ສຶກຕອນນ້ອຍໆ? ຄືຂ້ອຍເປັນຄົນບ້ານນອກນະ ເມື່ອກ່ອນນີ້ເວລາພໍ່ແມ່ໄປໄຮ່ໄປສວນຊີ້ນີ້ ຕອນແລງຊີ້ນີ້ ເຂົາບໍ່ທັນກັບມານະ ຮູ້ສຶກວ່າແບບຄິດຮອດ ຄິດຮອດເນາະ ໝົດມື້ບໍ່ໄດ້ເຫັນໜ້າ ກະໄປຖ້າຢູ່ກາງທາງຢູ່ນີ້ ເບິ່ງ ເຝົ້າຄອຍເບິ່ງວ່າຍາມໃດພໍ່ແມ່ຊິກັບມານະ. ເປັນຄວາມຮູ້ສຶກດຽວກັນເລີຍສຳລັບພໍ່ແມ່ທີ່ເຖົ້າແລ້ວ ຕອນຖ້າຢູ່ບ້ານນະເນາະ ຖ້າເຮົາຢູ່ບ້ານເນາະ ເປັນຄວາມຮູ້ສຶກດຽວກັນເລີຍ. ຄືເຂົາກໍຖ້າເຮົາກັບບ້ານຫັ້ນແຫຼະ ຖ້າລູກຫຼານເຮົາໄປຢາມບ້ານຫັ້ນແຫຼະ. ຢ່າລືມ ຢ່າລືມ ຄົນໄກບ້ານໄປເຮັດວຽກໃນເມືອງໃນຫຍັງເນາະ ຢ່າລືມກັບໄປຢາມບ້ານເນາະ ພໍ່ແມ່ຖ້າຢູ່. ໂອເຄ ສຳລັບຄລິບນີ້ກໍຄືຊິມີປະມານນີ້ແຫຼະ. ຖ້າຜູ້ໃດມັກກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍເດີ. ປິວ.